ມື້ນີ້ເນາະ ລຸງຕົງເຕັງມີເມນູພິເສດອີກເມນູໜຶ່ງ ທີ່ໃຜໆຫຼາຍໆຄົນເຫັນແລ້ວຮັບຮອງວ່າຖ້ານ້ຳລາຍບໍ່ໄຫຼລະງຶດ ແລະນັ້ນກໍຄືເມນູ Schweinekrunenbraten ຫຼືວ່າຊິພາກັນເອີ້ນວ່າໝູກອບເຢຍລະມັນກໍໄດ້. ມາແລ້ວເດີພີ່ນ້ອງ, ນ້ຳຫອມລຸງຕົງເຕັງ ສີດຊາດນີ້ ຫອມຊາດນີ້ ຈົນຮອດຊາດໜ້າ, ຖ້າມີໃຈກໍທັກມາໄດ້ເລີຍ. ແລະສ່ວນວິທີການເຮັດນັ້ນກໍບໍ່ໄດ້ຊັບຊ້ອນແຕ່ຢ່າງໃດເນາະ, ງ່າຍ ໂຄດງ່າຍ. ແລະຊິ້ນສ່ວນຊີ້ນໝູທີ່ເຮົາຊິເອົາມາເຮັດເນາະ ກໍຈະເປັນຊີ້ນໝູພື້ນທ້ອງເດີ, ເອົາມາເປັນປ່ຽງໃຫຍ່ໆແບບຊີ້ເລີຍພວກເຈົ້າ. ໄດ້ມາແລ້ວເນາະ ພວກເຮົາກໍຈະເອົາມາລ້າງເນາະ, ທຳຄວາມສະອາດດີໆ ແລ້ວເຮົາກໍຈະນຳເອົາມາບັ້ງເນາະ ເປັນເສັ້ນເປັນເສັ້ນຕາມຄລິບວິດີໂອເລີຍ. ຫຼັງຈາກນັ້ນເນາະ ເຮົາກໍຈະປີ້ນລວງຊີ້ນເນາະ ມາບັ້ງອີກ ເພື່ອໃຫ້ໜັງໝູເນາະ ກາຍເປັນຮູບສີ່ຫຼ່ຽມແບບຊີ້ເລີຍພວກເຈົ້າ. ຊີ້ນໝູຂອງພວກເຮົາຈັ່ງຊິໄດ້ດູດຊຶມເອົາເຄື່ອງປຸງໄດ້ດີ ແລະເຮັດໃຫ້ຊີ້ນເຮົາອອກມາເນາະ ມີລົດຊາດທີ່ແຊບ ເຂົ້າເອືອດເຂົ້າເກືອໄດ້ດີກ່ອນ. ສ່ວນເຄື່ອງປຸງທີ່ເຮົາໃຊ້ເນາະ ກໍບໍ່ໄດ້ມີຫຍັງຫຼາຍ, ກໍມີເກືອ, ແປ້ງນົວ, ເຄື່ອງປຸງລົດທີ່ມີພິກໄທ ຫຼືວ່າຂະໜໍ່ກໍໄດ້. ຊີ້ນເຮົາຈະໄດ້ຫອມໆ ບໍ່ຄາວເນາະ ແລະອັນເຫຼືອງໆນີ້ແມ່ນມັສຕາດເດີພວກເຈົ້າ. ເວລາເຮົາເອືອບມັສຕາດນີ້ເນາະ ມັນຈະຊ່ວຍຊູລົດຊາດໃຫ້ຊີ້ນໄດ້ດີເລີຍລະ ແລະເຮັດໃຫ້ລົດຊາດເນາະເຂັ້ມຂຸ້ນຂຶ້ນຕື່ມ. ແລະປິດທ້າຍດ້ວຍໃບໂຣສແມຣີ. ສ່ວນຕົວໃບຂອງໂຣສແມຣີເອງເນາະ ກໍຈະໃຫ້ຄວາມຫອມແບບເປັນເອກະລັກສະເພາະໂຕ ທີ່ຄົນຝັ່ງຢູໂຣບເນາະ ເຂົາເຈົ້ານິຍົມໃຊ້ກັນ. ຫຼັງຈາກນັ້ນເຮົາກໍຊິໝັກຄ້າງຄືນເອົາໄວ້. ພໍມື້ອື່ນຕື່ນມາເນາະ ພວກເຮົາກໍຊິໄດ້ເອົາໝູທີ່ພວກເຮົາເອືອບເອົາໄວ້ຄ້າງຄືນ ເອົາເຂົ້າຕູ້ໜຶ້ງອາຍນ້ຳສາກ່ອນ ເພື່ອເຮັດໃຫ້ຊີ້ນໝູສຸກດີ. ພໍໝູສຸກດີເປັນທີ່ຮຽບຮ້ອຍແລ້ວ ຈຶ່ງເອົາໄປໃສ່ຕູ້ອົບເນາະ ເພື່ອເຮັດໃຫ້ໜັງໝູຫັ້ນກອບ ແລ້ວກໍສີເຫຼືອງເປັນຕາແຊບ. ພໍສຸກແລ້ວໜ້າຕາກໍຊິເປັນແບບຊີ້ເນາະພວກເຈົ້າ. ເປັນຈັ່ງໃດແດ່ ເປັນຕາແຊບບໍ່? ສ່ວນເມນູນີ້ເນາະ ໃຜໆກໍສາມາດເອົາໄປລອງເຮັດກິນຢູ່ເຮືອນໄດ້ເດີ. ມາ ດຽວລຸງຕົງເຕັງຊິຊີມໃຫ້ເບິ່ງ ເປັນຈັ່ງໃດຜົນງານທີ່ເຮັດອອກມາມື້ນີ້ວ່າຊິແຊບບໍ່? ແຕ່ວ່າເມນູນີ້ເນາະ ລຸງຊິກິນກັບໂຣດໂຄນເດີ. ສ່ວນວ່າໂຣດໂຄນນັ້ນນະ ກໍຈະເປັນຜັກກະຫຼ່ຳສີມ່ວງຕົ້ມຈົນເປື່ອຍນັ້ນເອງ. ເປັນອີກເມນູໜຶ່ງເນາະທີ່ໃຫ້ລົດຊາດສົ້ມຫວານ ຊຶ່ງເຂົ້າກັນໄດ້ດີໆກັບເມນູນີ້ ພ້ອມທັງເສີບກັບທອດມັນຝຣັ່ງທີ່ເຂົ້າກັນຢ່າງລົງໂຕ. ແຊບສົມຄຳເລົ່າລືອີ່ຫຼີ. ອັນນີ້ນະແມ່ນໂຣດໂຄນເນາະ, ໂຣດໂຄນແມ່ນຜັກກະຫຼ່ຳເນາະ, ຜັກກະຫຼ່ຳສີແດງສີມ່ວງເນາະ. ແຊບໆ. ແຊບແຮງ. ເອົາໄປເລີຍສອງໂປ້ມື. ບາຍບາຍ.